ສົ່ງເສີມບັນດາຫັດຖະກຳໃນຂອບເຂດທົ່ວປະເທດ. ຫັດຖະກຳແກ່ນແທ້ຂອງບັນດາເຜົ່າ ເຊັ່ນວ່າ ຫັດຖະກຳຂອງຊົນເຜົ່າລາວລຸ່ມ, ເຜົ່າມົ້ງ ແລະ ເຜົ່າຂະມຸ ທີ່ມີຄວາມສວຍງາມເປັນເອກະລັກຂອງແຕ່ລະເຜົ່າ. ນອກຈາກນີ້ ຫັດຖະກຳແກ່ນແທ້ຂອງລາວເຮົາ ຍັງສົ່ງອອກໄປຂາຍຕ່າງປະເທດອີກເດ້ສ່ຽວ. ເປັນທີ່ມາຈັ່ງຊີ້ ນີ້ ສ້າງວຽກເຮັດງານທຳໃຫ້ແກ່ເອື້ອຍນ້ອງແມ່ຍິງລາວ ແລະກະສ້າງລາຍຮັບໃຫ້ແກ່ກັບເອື້ອຍນ້ອງແມ່ຍິງລາວເຮົາອີກ. ນີ້ດວງຈັນ ປີນີ້ເປັນປີທ່ອງທ່ຽວລາວໃດ໋. ລັດຖະບານເຮົາໃຫ້ມີການສົ່ງເສີມການທ່ອງທ່ຽວລາວທ່ຽວລາວ ແບບຊຸມຊົນມີສ່ວນຮ່ວມ ເຊິ່ງໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວ. ກອງພັດທະນາການທ່ອງທ່ຽວ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄດ້ມີການຊຸກຍູ້ສົ່ງເສີມໃຫ້ທຸກພາກສ່ວນເປັນເຈົ້າການນຳກັນ ກ່ຽວກັບວຽກງານທ່ອງທ່ຽວນີ້ໄດ໋ດວງຈັນ. ແມ່ນແທ້ເດເນາະ ຄັນພວກເຮົາພ້ອມກັນໝົດທຸກຄົນ ປະເທດຊາດເຮົາກໍຈະເຂັ້ມແຂງເດເນາະດອກສຮ້ອຍ. ນີ້ ເວົ້າມາລະເຮົາຢາກໄປແລ້ວເວີຍ. ເອົາຈັ່ງຊີ້ບໍ່ສ່ຽວ ເລີ່ມແຕ່ອາທິດໜ້ານີ້ ພວກເຮົາພາກັນໄປຂີ່ຍົນສາຍການບິນລາວ ໄປຕັ້ງຫຼັກຢູ່ຜົ້ງສາລີ ແລ້ວເຮົາກໍຂຶ້ນລົດຈາກຜົ້ງສາລີ ລາກໄປຈົນຮອດອັດຕະປື. ນີ້ ລະຫວ່າງທາງ ພວກເຮົາກໍເລາະຊື້ເລາະກິນໄປນຳທາງເນາະສ່ຽວ. ເປັນຄວາມຄິດທີ່ດີເດ້ດວງຈັນ ບໍ່ຕ້ອງຫ່ວງ ເລື່ອງຄ່າໃຊ້ຈ່າຍທັງໝົດນັ້ນ ເຮົາຈະເປັນເຈົ້າມືເອງ ນ້ອງຊາຍ. ອ້າວ ດອກສຮ້ອຍ ເປັນການສົ່ງເສີມການທ່ອງທ່ຽວ ແລະ ຍັງເປັນການກະຈາຍລາຍໄດ້ໃຫ້ແກ່ປະຊາຊົນລາວ ສ້າງລາຍຮັບໃຫ້ແກ່ປະເທດຊາດເຮົານຳອີກເດ້ສ່ຽວ.